ະບາຍດີໝູ່ເພື່ອນທຸກຄົນ. ວັນນີ້ຂ້ອຍຈະມາສອນວິທີໂຫຼດແອັບເສຍເງິນງ່າຍໆເນາະ ໂດຍໃຊ້ໂປຣແກຣມຕົວດຽວ ໂປຣແກຣມຕົວນີ້ ແອັບ VN ສະເພາະຂອງ Android ເທົ່ານັ້ນເດີ. ມາ ເຮົາຈະມາລອງເລີ່ມກັນດາວໂຫຼດກັນເລີຍເນາະ. ເຂົ້າມາທີ່ Play Store ແລ້ວມາເລືອກແອັບທີ່ເຮົາຕ້ອງການຈະໂຫຼດ. ສະເພາະເຄື່ອງທີ່ຮູດແລ້ວເດີ ແລະ ແອັບທີ່ຈະໃຫ້ທີ່ຮູດ ແລ້ວຂ້ອຍຈະຖິ້ມລິ້ງໄວ້ທາງກ້ອງຄລິບໃຫ້. ຈະມາໂຫຼດຕົວນີ້ ໂປຣແກຣມຕົວນີ້ເນາະ 2.99 ຫຼຽນ ຄລິກເຂົ້າໄປ ແລ້ວເລື່ອນລົງມາ ເຂົ້າແຊເນາະ ມາເຂົ້າແອັບ VN ຕົວນີ້ ຄລິກເຂົ້າໄປ ເມື່ອໄດ້ມາແລ້ວ ໃຫ້ກົດດາວໂຫຼດເລີຍນະ. ຖ້າມາເບິ່ງ ບາດນີ້ເຮົາກໍມາຕິດຕັ້ງກັນເລີຍ. ໄດ້ລະ ລອງເຂົ້າໄປເບິ່ງ. ໜ້າຕາມັນຈະເປັນຊີ້ເນາະ. ລອງໂຫຼດມາໃຊ້ກັນເບິ່ງເດີ. ຄັນຜິດພາດປະການໃດກໍຂໍອະໄພເດີ.